ເປັນຈັ່ງໃດ ບໍ່ໄປນຳບໍ່ຜູ້ຫະ? ໂອ້ຍ ຍັງຄາວຽກຢູ່. ໃສມື້ຫັ້ນ ໃສ ໃສ? ຂ້ອຍເບິ່ງໃນມືເຈົ້ານີ້ບໍ່ແມ່ນໄມ້ບາດນີ້. ມີຫຍັງສະບາດ? ພິສູດເບິ່ງນີ້ເມຍພັນ. ເມຍພັນ. ບໍ່ຟັງຄວາມລູກຄວາມເມຍແລ້ວວ່າຊັ້ນແລ້ວ ແມ່ນບໍ່ສາວຕ້ອຍ? ໂອ້ຍ ໝູ່ພັນ ໝູ່ບໍ່ພັນນີ້ດອກ ໝູ່ບໍ່ພັນດອກ ມຶງ ພັນຢູ່ໃສສະ? ໝູ່ພັນ ໝູ່ພັນຄໍພຸ້ນແຫຼ້ວ. ທີມງານລົງແຕ່ພູເຂົາທຸກຄົນເອີຍ ເພິ່ນໄດ້ບັກຖອກ 50 ໂລ ມີແຕ່ຜູ້ໝານໆ ອີເຫັນກໍສອງໂຕ. ໂອ້ ເສຍດາຍບໍ່ໄດ້ໄປນຳເພິ່ນທຸກຄົນເອີຍ. ດຳນາຊ່ວຍພັນຮຽງແລ້ວຈັ່ງຊິຂຶ້ນໄປນະ. ພັນມອງກັບດັກຂ້ອຍທຳງານບໍ່ ພັນມອງ? ໂອ້ ຂ້ອຍບໍ່ເຫັນເຈົ້າໃສ່ເດ້ອາຈານ. ໂອ້ ໂອ້ ຫາກຫ້ອຍໝູເດັ່ນແຖວນັ້ນໄດ໋ ວ່າແຖວຕົ້ນບົກບົກ. ຢູ່ໃສພັນທອງເຈົ້າ ອັນທັບໝູໄດ້ຫະ? ຢູ່ພູມັນພຸ້ນ. ໂອ້ ຂ້ອຍລົດລຸ້ນ ພັນມອງເວົ້າວ່າ ໝູຖືກກັບດັກເຈົ້າໃດ໋ ວ່ານາຍພານວ່າ ຂ້ອຍລົດລຸ້ນເບິ່ງບໍ່ແມ່ນວ່າ. ມື້ຄືນນີ້ໄດ້ເຫັນສອງໂຕອີກບໍ່ຄືນນີ້ຫະ? ຄືນນີ້ເຫັນສອງໂຕ. ໃຜທັບໄດ້? ທັນແຫຼະ ທັນແຫຼະກັບໃຜ? ກະກັບອັນນັ້ນແຫຼະ ກັບພານໃໝ່. ໃຜພານໃໝ່? ອັນນັ້ນ ເພິ່ນຊື່ໃໝ່ເດ້ ຄົນບ້ານເພິ່ນຫັ້ນແຫຼະ. ໂອ້ ເພິ່ນກໍເຮັດຊ່ອງບໍ່? ບໍ່ ບໍ່ ແລ້ວກໍເພິ່ນທັບໝູກໍບໍ່ແຕກ ບັກຖອກໃຫຍ່. ໃຜທັບ? ພັນແຫຼ. ເອີ ໂອ້ ພັນແຫຼນີ້ແມ່ນແຕ່ແນວປະກອບເນາະ ເພິ່ນລົງມາຊິຜູກແຂນໃຫ້ກ່ອນ. ຄັນວ່າພານໃໝ່ບໍ່ໄປນຳ ເພິ່ນກໍຄືຊິບໍ່ໄດ້ດອກ ເຫັນຄືນ. ອ້າວ ຄືວ່າບໍ່ໄດ້? ວ່າຍິງບໍ່ຖືກ. ໂອ້ ວ່າຊຸມເຈົ້ານີ້ໝານເນາະ ຂ້ອຍບໍ່ໄປນຳນີ້ໝານເນາະ. ວ່າແນ່ເຈົ້າບໍ່ມາ. ຂ້ອຍຍັງຢູ່ບ້ານພັນຮຽງຢູ່ ດຽວນີ້ຫັ້ນ ຊິດຳນາຊ່ວຍພັນຮຽງກ່ອນ. ອໍ ບໍ່ທັນແລ້ວບໍ່? ຍັງ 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 ມາຊ່ອຍແດ່ ເອົາໄວ້ໃຫ້ກິນແດ່ເດີ ໜັງກອບຫັ້ນ. ໂອ້ຍ ໜັງເບິດແລ້ວ ມີແຕ່ຊີ້ນດອດມີ. ເປັນໃດແຫຼະ ມືພານຮຽງໄມ້ບາດເຊົາແລ້ວບໍ່? ໂອ້ ຍັງບໍ່ທັນ ເພິ່ນຍັງໄປລົກກ້າ ເພິ່ນມາຈັ່ງຊິຖາມເພິ່ນ. ລົກກ້າມືດຽວ ລົກກ້າມືດຽວ ແມ່ເຖົ້າວ່າ. ເອົາອັນນັ້ນຈົກໄດ້ຢູ່ບໍ່ອັນນັ້ນ? ໂອເຄ ໂອເຄ ຊິບອກເພິ່ນດອກ. ເອີ ໄປທຸກຄົນ ບັດນີ້ເດີນທາງອອກນາບ່າວຮຽງສາວຕ້ອຍ ອອກໄປດຳນາຊ່ວຍເພິ່ນກ່ອນທຸກຄົນເອີຍ. ດຳນາແລ້ວ ກ້າເພິ່ນໝົດພຸ້ນແຫຼະ ຈັ່ງຊິໄດ້ຂຶ້ນພູເຂົາ. ບໍ່ຮູ້ວ່າເພິ່ນໄປລົກກ້າເພິ່ນໄດ້ມາຈັກມັດນະ. ໃກ້ຊິຮອດນາບ່າວຮຽງສາວຕ້ອຍແລ້ວທຸກຄົນເອີຍ. ບ່າວສັນຍາກໍຊິອອກນອນນານຳເພິ່ນເລີຍໄດ໋ ເພາະວ່າພານຕ້ອມກໍນອນນາ ພານເຕືອນກໍນອນນາທຸກຄົນ ເພາະວ່າຊິມານອນບ້ານມັນກໍໄກ. ເທົ່ານີ້ກ້າຫະ? ໂອ້ ຄືໜ້ອຍແທ້. ກ້າໜ້ອຍລີລໍ. ໃສບ່າວຮຽງເດ້ສະ? ຍິງນົກ. ໂອ້ ຮະ? ຈັງ ໄວໆໆໆ. ໂອ້ ກ້າກໍໄດ້ບໍ່ຫຼາຍເດ້ທຸກຄົນເອີຍ. ດຳກ້າໝົດນີ້ອາດຈະພໍແລ້ວຄິດວ່າ ເພາະວ່າມັນບໍ່ມີກ້າເດ້. ຮອດແລ້ວທຸກຄົນ ບັດນີ້ມາຮອດນາພັນຮຽງນີ້ທຸກຄົນເອີຍ. ມາຮອດກໍຊິລົງດຳນາເລີຍໄດ໋. ໂອ້ ກ້າກໍເຂົາເຈົ້າເອົາມາແລ້ວ. ບ່າວສັນຍາມາກໍພໍດີສ່ຳຖ່າຍເລີຍ. ໂອ້ໂຕ ໄຮ່ບັກໃຫຍ່ອີ່ຫຼີເນາະ. ໂອ້ ປານນັ້ນພານເຕືອນວ່າໄຮ່ນ້ອຍໆ ບໍ່ໄດ້ນ້ອຍເດ້ນີ້. ໂອ້ ຍັງໄຮ່ດຽວນີ້ບໍ່? ຍັງໄຮ່ດຽວນີ້. ປາດໂທ້ ມັນບໍ່ໄດ້ນ້ອຍເດ້ນີ້ທຸກຄົນເອີຍ. ກ້າເຂົ້າພັນນີ້ຊະນີ້. ເຂົ້າເຈົ້າ. ເຂົ້າເຈົ້າ. ໃສ່ເຂົ້າເຈົ້າ. ຕອກຫຼັກອີສັງອັນນີ້ ຫາງກ້ານະຫະ? ກັນປາຫຼານມັນຕົກ ມັນດູມັນຕອກ. ໂອ້ ບໍ່ໃຫ້ປາໄປ. ແມ່ນ. ອໍ ປ່ອຍປາໃນນີ້. ດຳແຕ່ໃສກ່ອນ ພັນເຕືອນ? ບໍ່ມີປີ້ງບໍ່? ຮະ? ແມ່ນບໍ່? ສາວຕ້ອຍ ບໍ່ມີປີ້ງບໍ່? ບໍ່ມີປີ້ງບໍ່? ແຕ່ເກົ່າຫັ້ນນາ. ແມ່ນບໍ່ເດ້ເນາະ? ແມ່ນ. ອີຫຍັງກໍບໍ່ຢ້ານ ອີຫຍັງກໍບໍ່ຢ້ານ ມາຢ້ານປີ້ງບໍ່ໄດ້ເດ້ເນາະ. ດຳມາ ຊິເອົາໜ້າໃຫຍ່ແທ້ບໍ່? ນີ້ກໍໄດ້ຕົວະ ໄດ້ບໍ່? ເອີ. ໄດ້ບໍ່ຊ່ຳນີ້ກໍນີ້? ໂອ້ ເອົາມາອີກ. ພໍ? ເອີ ພໍ ພໍ. ໂອ້ ເພິ່ນດຳງາມເດີ ສະມາດຳຫ່າງແທ້. ເດ້. ຮະ? ເຈົ້າຂອງນາເພິ່ນວ່າໃຫ້ດຳຫ່າງໆ ເພິ່ນວ່າໄດ໋. ດຳຫ່າງໆບໍ່? ແມ່ນ. ອໍ ເອົາ ຖ້າວ່າດຳທີນີ້ມັນຂີ້ດົມ. ນາງາມເດ້ ນາເພິ່ນ ນາງາມບໍ່? ແມ່ນ. ໂອ້ ເອົາ ຫ່າງກໍຫ່າງ ຈັດໄປ. ດຳນາແກ່ມັດກ້າອີສັງຫັ້ນນະ ຫວງທີ່ ຫວງທີ່ໄວ້ບໍ່? ແກະໄດ້ບໍ່? ອຶບ. ນີ້ມີແຕ່ແກະເດ້. ຮະ? ແຖວບ້ານເຮົາມີແຕ່ແກະເດ້ ແກະມີແຕ່ທີ່ເອົາແນວນັ້ນ. ອໍ ບໍ່ເຄີຍວ່າໂຈມເດ້. ມັດກ້ານີ້ໃດ໋. ແມ່ນ. ເອົາ ຢາກຫ່າງແດ່ໃດ໋ ເຂົາເຈົ້າວ່ານາເຂົາເຈົ້າມັນເປັນ. ຮະ? ໂອ້ ພັນຕ້ອມຄິດຮອດເມຍແລ້ວບໍ່? ບັດເຮົາຫັ້ນນາ ໄປມີແຕ່ວ່າຢາກເມືອແລ້ວບໍ່ເຮີ້ຍວ່າ. ເອີ ວ່າທີ່ເພິ່ນລົດມາສອງມື້ ລົດຄິດຮອດເມຍ. ທຳມະດາແຫຼະ. ໂອ້ ສ່ຳນີ້ຍັງວ່າຖີ່ຢູ່. ໂອ້ ພັນເຕືອນ ສະມາເຮັດຄັກແທ້ ຫ່າງເປັນຫ່າງ. ປາດໂທ້ ໄປເຫັນໜ້ານາພັນຕ້ອມແຮງຄັກ ແຮງຫ່າງຄັກ. ນີ້ເນາະ ເຂົາວ່າ ໃຫ້ຕາມຄຳຂໍເດ້. ໂອ້ ແນວນັ້ນບໍ່? ເຂົາວ່າຈັດໃຫ້ແນວນັ້ນ. ອໍ ພັນເຕືອນນຳໄວ້ເດີ ດຳບໍ່ທ່າໝູ່ທ່າຄູ່ເລີຍ. ມີບ້ານຄົນບໍ່ທາງນັ້ນບໍ່? ບ້ານຫຍັງ? ວັດປ່າບ້ານເຈົ້ານີ້. ໃສວັດ ຢູ່ບ່ອນໃດ? ຍ່າງວິດປ່າຕົວນີ້ຂຶ້ນໄປ ມັນກໍເປັນຫົນທາງ. ຄົນມາທ່ຽວຢູ່ບໍ່ແຖວນີ້? ມີແຕ່ຍາຄູຢູ່ ບາງຄົນກໍມາປົວ. ໂອ້ ປົວນຳຍາຄູຫະ. ຊິເຄິ່ງແລ້ວເດ້ທຸກຄົນເອີຍ ດຳຫ່າງອີ່ຫຼີ. ພັນຕ້ອມແຮງຫ່າງ ບ່າວສັນຍາວ່າບ່າວສັນຍາຫ່າງ ເພາະວ່າທັງອັນສາວຕ້ອຍເພິ່ນວ່າດຳຫ່າງໆໂລດ ນາເພິ່ນເຂົ້າເປັນເພິ່ນວ່າ. ແຕ່ໄດ້ພັນເຕືອນຊິແລ້ວແລ້ວບໍ່ເຈົ້າຫັ້ນ? ບໍ່ຍັງໃດ. ອາກ້ອຍເຮີ້ຍ ເຮົາດຳກາຍເຂດ. ຈັກໜ້ອຍ ຈັກໜ້ອຍກໍແລ້ວແລ້ວ. ເລີ່ມຊິແລ້ວແລ້ວ ນິດດຽວ. ແລ້ວນານີ້ກໍລົງນານັ້ນເລີຍ. ໄປໄດ້ພັນຕ້ອມຊິໃຫ້ແລ້ວມື້ນີ້ຫຼືມື້ອື່ນ? ແລ້ວມື້ອື່ນ. ແມ່ນ. ໂອ້ ຄິດວ່າຊິໃຫ້ແລ້ວມື້ນີ້ດອກ. ເຂົ້າເຈົ້າ ຄັນມັນເປັນມັນໄຮ່ນີ້ກໍໄດ້ຫຼາຍສອບເດ້ເຂົ້າເຈົ້າ. ເຂົ້າເຈົ້າຫອມບໍ່ນີ້ຫັ້ນສາວຕ້ອຍ? ເຂົ້າເຈົ້າມະລິບໍ່? ໂອ້ ມີແຕ່ເຂົ້າເຈົ້າດຽວຫັ້ນແຫຼະເນາະ. ຫຼືວ່າມີຫຼາຍເຂົ້າເຈົ້າບໍ່ ພານຕ້ອມ? ມີຫຼາຍເຂົ້າຢູ່ບໍ່? ເຂົ້າເຈົ້າຫຍັງແດ່? ເຈົ້າ ເຈົ້າຫວຽດເດ້ ເຂົ້າເຈົ້າຫວຽດກໍມີ. ເຈົ້າເຮົາ ດຳລົງເລີຍ. ພໍດີຄ່ຳທຸກຄົນເອີຍ ທາງທີມງານວ່າຂຶ້ນກ່ອນວ່າ ມື້ອື່ນຈຶ່ງດຳແຕ່ເຊົ້າ ເພາະວ່າມັນຍັງໄຮ່ດຽວນີ້ ນີ້ຍັງບໍ່ຫຼາຍປານໃດ. ພໍດີເຄິ່ງນະ ທາງນີ້ກໍຄ່ອນ ທາງນັ້ນກໍຍັງກວ້າງຢູ່. ໄດ້ຫຍັງແຫຼະພານຕ້ອມ ອັນນະຫະ? ຫຍັງແຫຼະ ກອກໆໆໆ. ຫອຍ ຫອຍ. ແມ່ນ. ເອົາ ໂຕນີ້ມັກຈູບຂະໜາດເນາະ ໂຕນີ້ເນາະ. ໂອ້ຍ ຂອງມັກເນາະ. ອໍ ຂອງມັກ. ແມ່ນ. ຫອຍ ຫອຍຫຍັງແຫຼະນີ້? ເຊີຣີ ເຊີຣີກັບຫອຍປັງ. ໂອ້ ໂຕຊິເຮັດເມນູຫຍັງແຫຼະກິນ? ຕຳ ຕຳຊົ່ວ. ແມ່ນ. ຢ່າເຮັດຄືຢູ່ຫຼັງພູເດີ ຄວັນກຸ້ມຄວັນກວມຢູ່. ອີຫຍັງພານຮຽງເຮັດກິນພາກິນວະ? ເອົາຕົ້ມຫອຍ. ຍັງ ຍັງບໍ່ພົດຊ້ຳ. ລ້າງເອົາແມ່ໂຕນັ້ນມາໃສ່ກັນ. ຊິເຮັດໄວ້ໄດ້ພານຕ້ອມອັນນີ້ຫະ? ຈີ່ມຕຳ ຈີ່ມຕຳ ຕຳໝາກຫຸ່ງບໍ? ຕຳໃສ່ໝາກຫຸ່ງ ຕຳໃສ່ໝາກຫຸ່ງ. ຈີ່ມຫອຍນີ້ແຫຼະທຸກຄົນເອີຍ ຊິຕຳກິນມື້ແລງ. ຂີ້ມັນກະເອົາບໍ່? ບໍ່ແລ້ວ ເອົາແຕ່ ເອົາຕາມັນອອກ. ຮະ? ເອົາແຕ່ຫອຍປັງ ເອົາຕາມັນອອກ. ແຫຼະ ຕາມັນເຮົາກໍໃສ່ເລີຍໄດ໋. ໄຂ່ມັນນີ້ເດ້ສະ? ໂອ້ ໃຜຊິກິນ? ໄຂ່ມັນກໍກິນບໍ່ໄດ້. ໃສ່ຕາມັນແຫຼະໂຕໃດ? ອໍ ອັນນ້ອຍໆ ເອີ ນັ້ນແຫຼະ ນ້ອຍໆ ດຳໆ. ຍັງຫອມຄືໄກ່ ໄກ່ ໄກ່ເຂົາເຈົ້າອອກນາ ໄກ່ພານຮຽງ. ບໍ່ເຫັນຮັງຕໍ່ບໍ່ຢູ່ແຖວນີ້? ເຫັນ. ໃສ? ນີ້ໃກ້ໆ. ຮັງໃຫຍ່ບໍ່ແຫຼະ? ມັນນະ ຮັງປະມານສ່ຳຕິບເຂົ້າ. ໂອ້ຍ ຈັກໜ້ອຍເຂົາມ້ຽນກ່ອນເນາະ. ມັນຢູ່ໃກ້ຖຽງ ເຂົາຊິບໍ່ຈູດ. ໄກ່ກໍຢາກນອນລະ. ເຮັດຫຍັງພານຮຽງຫັ້ນນະ? ເຮັດຫຍັງພາກິນ? ເສສວນ ເສສວນ ເສສວນບໍ່? ແມ່ນ. ຂ້ອຍຄິດວ່າລາບອັນແລ້ວເດີ ບໍ່ແມ່ນບໍ່? ອໍ ເຮັດແດງເກວາຢູ່ທຸກຄົນ. ເຮັດເສສວນໃຫ້ກິນມື້ນີ້ ແຊບໆໂລດ. ປາດໂທ້ ບ່າວສັນຍາມາອັນສົ່ງທ້າຍເພິ່ນເດ້ທຸກຄົນເອີຍ. ຄິດວ່ານາຍັງຫຼາຍ ນາກໍຍັງໄຮ່ດຽວ. ເປັນຈັ່ງໃດມື້ຫັ້ນ ໂອເຄແລ້ວບໍ່ດຽວນີ້? ເລີ່ມໄຄແນ່ແລ້ວ ເລີ່ມເຊົາແລ້ວ. ໄດ້ຍິນ FC ວ່າອັນ ໃກ້ຊິຫາຍດີແລ້ວລະ. ໄດ້ຍິນ FC ວ່າເມຍກັດ ບໍ່ແມ່ນບໍ່? ຮະ? ກັດຄູ່ມື້ເມຍ. ໂອ້ ກັດຄູ່ມື້ເນາະ. ປ້າ ເພິ່ນເຮັດແຊບອີ່ຫຼີ. ກັດເຊົ້າກັດແລງ. ຂ້ອຍຢາກໃຫ້ພານຕ້ອມແຫຼະເຮັດນີ້. ເຈົ້າຈື່ໄດ້ບໍ່ ກິນຕຳບັກຫຸ່ງໃນຖຽງນາຫັ້ນ ລາວເຮັດແຊບໄດ໋. ແມ່ນຫັ້ນແຫຼະ. ປາດໂທ້ ມາບາດດຽວນີ້ກໍລາບປາກເລີຍເດ້ທຸກຄົນເອີຍ. ເອົາເຂົ້າໃນເລີຍບໍ່? ເອີ ເອົາແຄ່ນີ້. ບໍ່ເອົາໃນຫ້ອງບໍ່? ບໍ່ເອົາໃນຫ້ອງບໍ່ ນາຍພານ? ໄຟໄໝ້ເດ້. ວ່າແລ້ວ. ໂອ້ ບໍ່ໄດ້ເດ້ ຄົນລະຂ້າງບໍ່ໄດ້. ນີ້ເດ້ ນີ້ ນີ້ ເອົາຫ້ອງ ປະຕູເຮົາເຍອະແຍະ ເອົາໄປໃນຫ້ອງໂລດ. ໂອ້ຍ ໂອ້ ເຮັດແລ້ວອະເດ້. ຫຼິ້ນກັບລະບົບອີກເດ້ ຍົກເພິ່ນ. ໄດ້ແລ້ວ ໄດ້ແລ້ວ. ເອົາ ເອົາຂຶ້ນມາບາດນີ້. ປາດໂທ້ ບໍ່ຈັກປາໝອກປາໝຶກບາດນີ້. ປາໝອກ ໂອ້ ມາແຕ່ໃສປາໝອກປາໝຶກ? ໂອເຄ ໄດ້ກິນເຂົ້າ. ມາ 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 ທຸກຄົນ ມາກິນເຂົ້ານຳກັນມື້ນີ້. ພານຮຽງຈັດໜັກຫຼາຍບາດນີ້. ເສສວນ ເສສວນ ເພິ່ນວ່າ. ປາດໂທ້ ອາຫານດີ. ເຮົາກໍບໍ່ເຄີຍກິນເດ້ທຸກຄົນ ເຄີຍກິນແຕ່ເຝີ ໝູກະທະ ເສສວນນີ້ບໍ່ເຄີຍກິນ. ເອົາ ມື້ນີ້ແຫຼະຊິໄດ້ກິນລອງເບິ່ງ. ປາດໂທ້ ລາບປາກພານຕ້ອມແລ້ວບາດນີ້ເນາະ. ແມ່ນແລ້ວ. ຫຍັບໄປໃກ້ໆ ຜົວຮັກຜົວແພງເຈົ້າໜ່ອຍຕິ. ໂອ້ ມາ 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 ທຸກຄົນມາກິນນຳກັນ. ເອົາ ດຽວ ຂອງເຈົ້າຫັ້ນເດ້ ເດ້ ຂອງໃຜຊັ້ນນີ້? ຂອງເຈົ້າ. ມັນຫຼາບ ມັນຫຼາບ ຫຼາບ. ເບິ່ງ ກິນລອງເບິ່ງ ກິນແນວໃດພານຮຽງອັນນີ້ຫະ? ບໍ່ເຄີຍກິນໄດ້ແນວໃດ. ໃສ່ປາກແລ້ວກໍຫຍ້ຳ. ເອົາໃສ່ປາກແລ້ວກໍຫຍ້ຳ. ເດັດບາດ. ເຂົາໃຫ້ຫຍ້ຳ ໃຫ້ເກີນ. ປາດໂທ້. ໂອ້. ມັນຕ້ອງຜູ້ຊາຍຄົນນີ້. ຄັກເດີທຸກຄົນ. ເອົາເຫັດເຂັມລົງມາເບິ່ງ. ຍັງເຫັດ ແປ້ນໜີບກົ້ນ. ມາ ມາ ທຸກຄົນມາກິນນຳກັນ. ປ້ານີ້ບໍ່ ເຈົ້າງົມໃນໜອງສະເຈົ້າຫວ່າງຄ່ຳນີ້ຫະ? ແມ່ນ. ໂອ້ ເພິ່ນງົມເອົາໃນໜອງສະເພິ່ນວ່າ. ມັນຖືຕອນນ້ຳ ມັນລົງຕອນຢູ່ລຸ່ມເອເລະຢູ່. ບໍ່ ຄັນມີໃນໜອງສະອີ່ຫຼີນີ້ຄືຊິດີເນາະ. ເຂົ້າແລ້ວ ໃຫ້ເອົາຕິບເຂົ້າ ເຈົ້າ. ເອົາມາດູ ເຮົາກໍຢາກວ່າຄືໂຕະຢູ່ໃດ໋. ຈັບດີໆ ຫິວເຂົ້າທຸກຄົນເອີຍ. ນີ້ ມັນຕ້ອງແນວນີ້. ໂອ້ ພັນຕ້ອງເຫັນແລ້ວ. ເຮົາກໍຢາກວ່າຄືກັນນະ ຫິວເຂົ້າແມ່ນເນາະ. ນົວດີ. ພັນທອງວ່າມາມື້ນີ້ບໍ່ວະ ຊິລາບໝູຖ້າວະ. ບໍ່ໄດ້ເມືອເສີຍທຸກຄົນເອີຍ. ເຂົາຈັ່ງໄດ້ກິນລາບໝູເດ້ເນາະ. ແມ່ນ. ເສຍໃຈບໍ່? ບໍ່ ບໍ່ເສຍໃຈ ສູ້ເສຍສວນເຈົ້າບໍ່ໄດ້ດອກ. ເຈັບພີແລ້ວເດ້ນີ້ຫະ ເປັນພີແລ້ວທຸກຄົນເອີຍ. ໂອ້ຍ ຢາຕົງນີ້ບໍ່? ນ້ອງກຳລັງ ເປັນຄົນດີໆ ບໍ່ມັກຢາກເປັນຜີ. ແມ່ນ. ຜີຢູ່ນຳຄົນບໍ່ໄດ້. ຜີຫຍັງລະ? ຈັກຜີຫຍັງລະ ຜີຫຍັງລະ ເຂົາເອີ້ນພັນຕອບ ຜີຂີ້ກະຊີ. ຕິດຢູ່ໃນອັນນັ້ນ ຂະໜອງ ໂອ້ ເຂົາເຈັບຂະໜາດ. ລຸງເອົາເຫັດເຂັມລົງຂ້ອຍແດ່ ທັງພຸ້ນ ເຂົາເຫຼັ້ນຂຶ້ນມາ. ໂອ້ຍ ກິນບໍ່ໄດ້ເລີຍ ມັນເປັນຕະຫຼວດຕະຫຼວດ. ເອົາເສັ້ນຂຶ້ນເດີ ມັນຊິອຶດພີ່ນ້ອງ. ມາເດີ ມາເດີ ກິນໃຫ້ເສັ້ນ ກິນໃຫ້ເສັ້ນ. ຈົ່ມຫຍັງອີກລະຢູ່ພຸ້ນຫັ້ນ. ມາເດີ ມາເດີ ມາເດີ. ກິນເດີ ກິນເດີ. ເປັນໃດພັນເຕືອນ ແຊບບໍ່? ແຊບ. ກັບລາບບາງໂຕໃດແຊບກວ່າກັນ? ໂອ້ຍ ສູ້ໂຕນີ້ບໍ່ໄດ້ແລ້ວເວີຍ. ໂອ້ ວ່າໄປຕາຄັນຢາກໄປພູໄປຜາແທ້ເນາະ. ພັນຕ້ອມເດ້ສະ ໂອ້ຍ ບໍ່ແພ້ໂຕນີ້ຄືກັນບໍ່ເຮີຍ? ບໍ່ເທົ່າເງິນ 20 ລ້ານກັບລົດຟໍຈູນເນີດອກ. ອັນນັ້ນເດີ ພາກັນຫິບຕັກກິນອັນເສັ້ນເດີ ເສັ້ນມັນຊິເປືອງ. ອີ່ມແລ້ວທຸກຄົນເອີຍ ກ້ຽງແຊະ. ພັນຕ້ອມເຕີມນ້ຳເລື້ອຍໆ ເປັນຈັ່ງໃດ ແຊບຢູ່ບໍ່? ເປັນໃດພັນເຕືອນ ອີ່ມແລ້ວ? ອີ່ມແລ້ວ. ໂອ້ ອີ່ມຄັກແລ້ວ. ອີ່ມຄັກແລ້ວ. ຄິດຮອດບ້ານໂພນສູງຢູ່ບໍ່? ບໍ່ຄິດຈັກດີ້ຕອນນີ້. ບໍ່ຄິດ ດຽວຄິດຮອດ. ຄິດຫຍັງ ບືນກໍເຫັນໜ້າແລ້ວ. ບືນກໍເຫັນໜ້າແລ້ວ. ເຫັນໜ້າສາວຝົນນີ້. ບໍ່ ເຫັນໜ້າໂພນສູງ. ເອີ ເຫັນກັນອີກແລ້ວນະ. ໂອ້ ເອົາ ອັນນີ້ກະເພິ່ນອີ່ມແລ້ວທຸກຄົນເອີຍ ເພິ່ນກະຊິໄດ້ເປັນເຂີຍໂພນສູງແຫຼະອີກບໍ່ດົນ. ຫາກບໍ່ເວົ້າຊື່ສຽງເລື່ອງນາມດອກ ຢ້ານຜູ້ສາວບໍ່ມັກເພິ່ນ. ພັນຮຽງຍິ້ມເປີຍແລ້ວເດ້. ໂອ້ ຢູ່ນັ້ນກໍດີຄືກັນແຫຼະເນາະ ພໍໄດ້ແນມເຫັນໜ້າກັນນະ. ດີທ່ຽວຂຶ້ນພູກໍບໍ່ເທົ່າປ້ອມປ້ອມ. ເອີ ເບິ່ງ ຊີມເບິ່ງນ້ຳມັນນະ. ໂອ້ ສ່ຳແລ້ວພັນຕ້ອງ ຕຳໝາກຫຸ່ງໃນເທິງພູ ສ່ຳແລ້ວ. ສ່ຳຫຍັງ? ອັນນ້ຳມັນນີ້ ສ່ຳແລ່ນລົງທົ່ງບໍ່? ໂອ້ ເລີ່ມຈາງແລ້ວທຸກຄົນເອີຍ ນີ້ ຄືວ່າແລ້ວ ກິນຈົນອີ່ມໃຜອີ່ມມັນ. ໂອ້ ຈື່ຈາງແລ້ວບັດນີ້ ເປັນຈັ່ງໃດແຫຼະ? ແໜ້ນທ້ອງເລີຍ. ເອີ ຍິ້ມບໍ່? ເຂົາໝານໝູ່. ໂອ້ ຍິ້ມ ທີມງານໝານໝູ່. ໃຜລະເປັນຄົນໝານໝູ່ ເວົ້າສູ່ຟັງໜ່ອຍດູ. ເຮົາກໍບໍ່ຮູ້ແລ້ວເວີຍ. ຮະ? ບໍ່ຮູ້ແລ້ວເຮົາກໍໄດ້. ເອີ ອັນຜູ້ວ່າບໍ່ໄລ່ ບໍ່ໄລ່ຫັ້ນເດ້ ຊື່ວ່າແນວໃດ? ໃຜວະ? ວ່າທີ່ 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 ວ່າທີ່ຫັ້ນນະ. ອ້າວ ວ່າທີ່ພໍ່ເຖົ້າ. ໂອ້ຍ ວ່າທີ່ພໍ່ເຖົ້າເພິ່ນ. ໄປໄດ້ສາວຕ້ອຍ ອີ່ມແລ້ວ? ຍັງຊ້ຳ. ປາດໂທ້ ຂ້ອຍມາມື້ດຽວນີ້ ໝູ່ເຈົ້າກໍຊື້ແນວແຊບໆມາໃຫ້ກິນເນາະ. ແມ່ນ ລຸງມາຫາທັງທີຕ້ອງເຮັດແນວແຊບໆສູ່ກິນ. ສະແດງວ່າຄັນຂ້ອຍມາອັນແຕ່ຫົວປີນີ້ ຊິໄດ້ຂ້າຮອດງົວພຸ້ນແຫຼະ ຄັນເວົ້ານັ້ນນະເນາະ. ແມ່ນ. ໂອ້ຍ ທີຫຼັງ ທີຫຼັງ ງົວຈັກໜ້ອຍໄດ້ກິນແທ້ງົວ. ເອີ ພັນຮຽງສົງໄສອັນຕຳໂຕເພິ່ນແລ້ວ. ກິນເລື່ອງຫຍັງແຫຼະງົວຫະ? ຮະ? ກິນເລື່ອງຫຍັງແຫຼະ? ໂອ້ຍ ຮອດມື້ກ່ອນຈັ່ງຮູ້. ອໍ ຍັງບໍ່ຮອດມື້ບໍ່ຮູ້. ຍັງອີກດົນບໍ່ກະວະ? ຍັງບໍ່ດົນດອກ. ເອົ້າ ຖ້າກິນຊີ້ນງົວພັນຮຽງທຸກຄົນເອີຍ. ໂອ້ ອັນພັນເຕືອນນີ້ກະພຸ້ນແຫຼະ ຍາມແລງພຸ້ນແຫຼະຈັ່ງຊິໄດ້ກິນເນາະ. ຄັນວ່າເວົ້າຖືກຂໍ້ຕໍ່ແຂນກັນກໍໄດ້. ໂອ້ ຂອງໃໝ່ຄັກອີ່ຫຼີ. ຂອງໃໝ່. ປາດໂທ້ ເພິ່ນໄດ້ຂອງໃໝ່ທຸກຄົນເອີຍ. ເຫັນບໍ່ລະພັນຮຽງ? ປາດໂທ້ ຄັກຕິ ປາໂປກາກັນ. ປາ ເທົ່າໃດລະຈະຊື້ອັນນີ້? ເອີ ປະມານ 2000 3000 ນີ້ແຫຼະ. ຄືມາຜ່ອນແທ້ ບໍ່ຢາກເຊື່ອປານໃດດອກ. ໃສ ເຫັນແລ້ວບໍ່ບາດນີ້? ເອີ. ປາດໂທ້ ໂອ້ ມັນແຈ້ງປານນີ້ພຸ້ນ. ອ່ະ ໄປເລັງໄປທາງອື່ນດູ. ໂອ້ ແຈ້ງໝົດເລີຍທຸກຄົນ. ຂະໜາດວ່າມືດໆເດ້ຫະ. ໂອ້ ເຫັນບໍ່? ຍິ້ມເປີຍໂລດ. ພັນຕອງ ຢືມໄດ້ປານໃດ? ຫາສ່ອງເບິ່ງອັນນັ້ນເດ້. ໂຕເຕັ້ນໄປຂາດຽວຫັ້ນເດ້. ໄວ້ຫຼອດຄອນບໍ່? ໄວ້ຫຼອດຄອນ. ເປີດພາບຍາມເຊົ້າທຸກຄົນເອີຍ. ຊິລົງໄປຊ້ຳຕໍ່ອີກມື້ນີ້ ຄາດວ່າຈະແລ້ວນະ. ແລ້ວແລ້ວກະຊິກັບບ້ານໂພນສູງເລີຍ ເພາະວ່າມື້ອື່ນນີ້ຊິໄດ້ເດີນທາງຂຶ້ນພູກັບພັນເຕືອນ ພັນຕ້ອມ. ເປັນຈັ່ງໃດ ໄຫວບໍ່? ຊິໄປມື້ອື່ນຫັ້ນ ຄືວ່າຍ່າງເພັງເພະເພັງເພະຢູ່. ຕອນນີ້ຊິວໆ ອັນນີ້ເຕີມຂອງຢູ່ ບໍ່ເຕັມພະລັງຢູ່ນະ. ຍັງບໍ່ເຕັມພະລັງຢູ່. ແມ່ນ. ໂອ້ ຊິວໆ ເອົາ ຕັດຫົວກ້າພີ້. ບໍ່ທັນເອົາລົງບໍ່? ໂອ້ຍ ຂ້ອຍລົງໄປດຳໝົດແຫຼະ. ເອົາແຫຼະ ຍັງບໍ່ໄດ້ຫຼາຍເດ້ທຸກຄົນເອີຍ ຍັງບໍ່ໄດ້ຫຼາຍພໍປານໃດ. ກ້ານີ້ໄປຂໍເຂົາເຈົ້າມາ ກ້າເພິ່ນໝົດພັນຮຽງປີນີ້. ອັນນີ້ຈະເປັນກ້າເຂົ້າຈ້າວ ແຕ່ບໍ່ຮູ້ວ່າເຂົ້າຈ້າວຫຍັງ ມັນມີຫຼາຍສາຍພັນ. ໜ້າຈະເປັນເຂົ້າຈ້າວມະລິບໍ່ ຫຼືວ່າເຂົ້າຈ້າວງັນບໍ່? ໜ້າຈະເປັນເຂົ້າກ້າທຳມະດາເຮົານີ້ແຫຼະ. ອໍ ບໍ່ແມ່ນເຂົ້າ ແກ່ຄັກອີ່ຫຼີ. ເບົາສັນຍາກໍເລີ່ມເຈັບເດ້ທຸກຄົນ ເປັນຜີ ໂອ້ ເຈັບແຮງເລີຍນີ້. ນະ ເບິ່ງ ຊິໃຫ້ເບິ່ງ ຈັກໜ່ອຍພັດ FC ຊິວ່າ ໂອ້ ເປັນອີ່ສັງເບົາສັນຍານີ້ນະ ເປັນຜີນີ້ທຸກຄົນ ແດງເລີຍ. ຄັນມັນແຕກນີ້ ໂອ້ຍ ຊິຍ່າງບໍ່ໄດ້ເດ້ພັນເຕືອນເອີຍ. ໄຫວ ຍ່າງບໍ່ໄດ້ ຂຶ້ນພູເຂົາໝູ່ໄປປະນີ້ ໂອ້ຍ ຊິໄຫ້ຢ່າງດຽວເລີຍທຸກຄົນເອີຍ. ໃຫ້ໝູ່ຍ່າງກ່ອນ ແຮ່ງໄດ້ໄປພໍ້ອັນນັ້ນສັດໃຫຍ່ເນາະ. ໂອ້ ເອົາ ຕັດ ເອົາລົງໄປດຳໃຫ້ມັນແລ້ວ. ໄປ ສາວຕ້ອຍຂົນໄປບັດນີ້. ຄັນບໍ່ພໍເຈົ້າຊິເຮັດຈັ່ງໃດ? ຖິ້ມບໍ່? ຄັນບໍ່ພໍໜ້ານີ້ ບໍ່ມີຄຳວ່າບໍ່ພໍ ຕ້ອງພໍ. ອໍ ເຮັດຈັ່ງໃດກໍໄດ້ໃຫ້ມັນພໍ ກ້າເຮົາ 30 ກວ່າມັດນີ້. ອໍ ເຮັດໃຫ້ມັນຫ່າງກໍໄດ້ ວ່າແຕ່ໃຫ້ມັນພໍ. ແລ້ວເລີຍບໍ່ໄຮ່ດຽວນີ້? ເດ້ ແລ້ວເລີຍ ນີ້ເດ້ທາງຫຼັງ. ອໍ ກ້າອີ່ສັງຄືເປັນອັນນີ້? ກ້າຫຼານປາຕາກແດດ ບໍ່ໄດ້ເອົາລົງ ບໍ່ໄດ້ເອົາລົງນ້ຳ. ກ້າເຂົ້າຈ້າວຄືກັນບໍ່ນີ້ກໍໄດ້? ບໍ່ ກ້າເຂົ້າໜຽວ ກ້າເຂົ້າໜຽວ. ນັ້ນເດ້ໝູ່ມັນຕົວດຳ ຫ່ຽວແຮງອີ່ຫຼີ. ເອີ ອັນນີ້ບໍ່? ປາຕາກແດດມື້ວານນີ້. ໂອ້ ແລ້ວກໍພາກັນໄປຫຼົກກ້າ. ແມ່ນ ມັນກໍເລີຍເປັນສະພາບ. ໂອ້ ແມ່ນຫັ້ນແຫຼະ ໃຄແຕ່ວ່າວານນີ້ມັນກໍບໍ່ໄດ້ແດດພໍປານໃດໃດ. ນີ້ແຫຼະທຸກຄົນ ຍັງບໍ່ໄດ້ຫຼາຍໃດ. ສາວຕ້ອຍວ່າດຳແບບໃດກໍໄດ້ວ່າ ວ່າແຕ່ໃຫ້ມັນແລ້ວວ່າ ມີແຕ່ຊິດຳຫ່າງໆເອົາແຫຼະ. ໂອ້ ຍັງບໍ່ໄດ້ຫຼາຍ. ວ່າເຈົ້າດຳນີ້ ຂ້ອຍກ່ຽວບໍ່ໄປໂລດ. ເປັນຫຍັງມັນຖີ່? ມັນຖີ່ ຖີ່ບໍ່ນີ້? ປາໂທ້ ບ່າວສັນຍາດຳມື້ເຊົ້ານີ້ ຍັງວ່າຫ່າງແຫຼະ ຂ້ອຍກໍວ່າຂ້ອຍດຳຫ່າງແລ້ວນີ້. ນີ້ຂ້ອຍດຳຢູ່ບ້ານນີ້ ນີ້ ເຫັນບໍ່ນີ້ມື້ນີ້? ໂອ້ ແບບນັ້ນແຮງ ກ່ຽວບໍ່ມີໄປ. ໂອ້ ມັນເປັນບໍ່ບັດຍາມມັນເປັນຈັກໜ່ອຍ? ອໍ ຊິມາເບິ່ງຊັ້ນ ຊິມາກ່ຽວຊ່ວຍເພິ່ນປີນີ້ແຫຼະທຸກຄົນເອີຍ. ເພິ່ນວ່າມັນເປັນວ່າ ມາເບິ່ງເພິ່ນວ່າກົກເຮັດຍ່ອງໆ. ໂອ້ ເດືອນໃດແລ້ວນີ້ ພັນຕ່ອມ? ເດືອນ 9 ບໍ່ ຫຼືເດືອນ 10? ພັນເຕືອນກັບພັນຕ່ອມນີ້ດຳໄວເດີ ຊຸມເພິ່ນພາວຢາກເມືອ. ປາດໂທ້ ພໍແລ້ວ. ພັນຕ່ອມ ດຳນາປົດໝວກແມ້ເຮີ້ຍ. ຢ້ານຜ້າເຫຼືອມ. ດຳໄວຫຼືດຳຫ່າງ ພັນຕ່ອມໄດ໋ນີ້ຮະ? ດຳໄວໄດ ໋ ດຳໄວ. ແມ່ນ ເຮົາວ່າໂຕດຳຫ່າງບໍ່ແມ່ນບໍ່? ບໍ່ໄດ້ແມ່ນເດ້ເພື່ອນ. ເບິ່ງຊິເບິ່ງ. ໂອ້ໂທ້ ສາມຕົ້ນຕໍ່ແມັດທຸກຄົນເອີຍ. ສາມຕົ້ນສີ່ຕົ້ນແມັດປາຍເພິ່ນເຮັດ. ພໍແລ້ວເນາະ. ໂອ້ຍ ນາງາມ. ໂອ້ ນາງາມ. ທີ່ເອົາກາງ ຫ່າງເອົາຫ່ວງເພິ່ນວ່າ. ເຈົ້າຂອງນາເພິ່ນໄວ້ ເວົ້າໄວ້ແນວນັ້ນ. ໂອ້ ເອົາ ເຜົາດຳກ່ອນທຸກຄົນເອີຍ. ມື້ນີ້ຊິໄດ້ກັບບ້ານພັນຕ່ອມເລີຍມື້ນີ້. ເລີ່ມຊິແລ້ວແລ້ວທຸກຄົນເອີຍ. ຍັງປະມານສອງມັດສາມມັດກໍສຳເລັດ. ນີ້ ສຳເລັດ ອັນນີ້ກໍຊິໄດ້ກັບເລີຍໄດ໋. ຊິໄປຫາອັນປານຄັນໄຮ່ໄຕ່ຄັນນາຢູ່ພຸ້ນອີກ. ມື້ອື່ນນີ້ຊິໄດ້ເດີນທາງແຕ່ເຊົ້າມື້ອື່ນ. ແລ້ວກໍໄປເລີຍເນາະ. ໄປແລ້ວ ຮຽບຮ້ອຍ. ພັນເຕືອນ ໃຜແລ້ວໃຜຂຶ້ນເດີ. ເອີ ໄດ້ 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 ຊຸດນີ້ເຮົາຂຶ້ນໄດ້ນີ້. ໂທ້ ໄຮ່ໃຫຍ່ກາຍເປັນໄຮ່ນ້ອຍບາດນີ້. ເອົາ ດຳໃຫ້ມັນແລ້ວກ່ອນທຸກຄົນເອີຍ. ຍັງເທົ່ານີ້ແຫຼະນີ້ ຍັງແຕ່ຈຸດນີ້ ໄປຫາຈຸດນີ້. ພາໄດ ເອົາໄດ້ ໃຈເຢັນ. ຂ້ອຍພາເຈົ້າໄປເອົາຕໍ່ຄຸມອີກ. ຢູ່ໃສ? ຢູ່ເທິງພູເຂົາພຸ້ນແຫຼະ. ເດ້ ຂ້ອຍຫົວມື້ເອົາຕໍ່ຄຸມກັບເຈົ້າຫະ ຂຸດໄປຂຸດໄປ ເພິ່ນໄປຖືກຮັງມັນ ມານັ່ງຂົ້ວໂລດເຮີ້ຍ. ເຮົາສະໂດດຕື່ນໂລດ ເຕັ້ນຢ່ອງເພິ່ນແລ່ນເລີຍ. ໂອ້ ມາອົດຫົວກັບເມຍເຮົາ. ບໍ່ ເບິ່ງໃນຄລິບແລ້ວ ຫົວພັນເຕືອນນີ້ແຫຼະ ບໍ່ໄດ້ຫົວໃຜ. ພັນເຕືອນກຳລັງຊິຖ່າຍຄລິບເນາະ ເຮົາກໍໄປຕຸກໄປຂຸດຖືກຮັງມັນ ຕັ້ງຂົ້ວໂລດເນາະ. ເຂດໃຫຍ່ນະ ຄັນບໍ່ເປັນຂຸມໂລດ. ພັນຮຽງຫັ້ນໄມ້ແຕ່ຫົວພູພຸ້ນບໍ່ ບາດເຂົາຕ່ອຍ. ອໍ ດຳນາບໍ່ໄດ້ເນາະ. ໂອ້ ສະແດງວ່າເພິ່ນບໍ່ໄດ້ຂຶ້ນນະ ຊັ້ນນຳເຮົາຫຼອກ ແມ່ນບໍ່? ບໍ່ໄດ້ຂຶ້ນ. ຂຶ້ນແລ້ວນະ ຂຶ້ນໄປ. ຮະ? ແລ້ວເລີຍເດ້ຊັ້ນ. ແລ້ວເລີຍເດ້ນີ້. ແລ້ວກໍເພິ່ນຍັງຫວ່ານປຸຍຫວ່ານຂອງ. ໂອ້ຍ. ປຸຍຫຍັງລະ ບໍ່ ໂຕໃສ່ 1620 ບໍ່? ບໍ່ ປຸຍແຕກ ເພື່ອນ. ເອີ ແລ້ວແຫຼະ ແລ້ວເດ້ ແລ້ວຍັງເຮົາກັບພັນ. ໂອ້ ອັນນີ້ກໍໝູນຕັ້ງກ້ອງ 30 ອົງສາ. ເອົາ ແລ້ວລະທຸກຄົນເອີຍ ບາດນີ້ປະໃຫ້ພັນເຕືອນຄົນດຽວ. ເອົາຂຶ້ນເລີຍ ຂຶ້ນເລີຍນີ້. ສຳເລັດທຸກຄົນເອີຍ ບາດນີ້ມີແຕ່ຊິກັບໄປບ້ານພັນຕ້ອມ ແລະຊິໄປບ້ານໂພນສູງ ເພາະວ່າມື້ອື່ນນີ້ບ່າວສັນຍາກັບພັນຕ້ອມ ແລ້ວກະພັນເຕືອນນີ້ກະຊິໄດ້ຂຶ້ນພູເຂົາທຸກຄົນເອີຍ ໄປຫາສາກຫົວເບັດຫົວຄົມໄວ້ກ່ອນ. ເປັນຈັ່ງໃດສາວຕ້ອຍ ກ້າເຫຼືອນີ້ຊິດຳນາໃຫ້ນີ້ອີກບໍ່? ແມ່ນ. ໂອ້ ເອົາ ດຳໃຫ້ໜ້ອຍນີ້ໃຫ້ມັນໝົດຊະທຸກຄົນເອີຍ. ເອົາມາຕົງກວາງຕົງໄກພຸ້ນນະ. ເອີ ນີ້ ກ້າກໍຍັງເຫຼືອຫຼາຍຢູ່ ໃນຫັ້ນກໍຍັງຫ້າຫົກມັດ. ຈິ້ມໃສ່ໃຫ້ມັນເບິດໂລດ. ຈິ້ມໃສ່ໃຫ້ມັນໝົດເລີຍ. ວ່າຊິເອົາໄວ້ໃຫ້ບໍ່ເພິ່ນຊ່ຳກັບພັນຮຽງນີ້ ຄືຊິບໍ່ຄືແຫຼະ ຊິຊ່ຳໃຫ້ເລີຍ. ຊ່ຳໆ ພຸ້ນ. ເອີ ໃຫ້ມັນແລ້ວຊະ. ໄປ ບຸກ ພັນເຕືອນບຸກ. ເອີ ເຂົ້າປ່າເຮົາໄດ໋. ເອີ ເຂົ້າໄປຫາສັກບົງສັກແບັດໄດ໋ເນາະ. ເນາະ ບໍ່ແມ່ນສັກວ່າວໄດ໋ເວີຍ. ພໍດີສຳເລັດທຸກຄົນເອີຍ ບາດນີ້ຊ່ຳໃສ່ເພິ່ນຈົນແລ້ວ. ມາໄວເດີ ພັນເຕືອນ ມາໄວເດີ. ແລ້ວແລ້ວບາດນີ້ ກ້າກໍພໍດີເຫຼືອເຈັດມັດ ເຈັດມັດແປດມັດທຸກຄົນເອີຍ. ຫາຫຍັງພັນຕ້ອມຫັ້ນນະ? ຫານົກ. ນົກຫຍັງແຫຼະ? ນົກກະແທ. ໂອ້ ໂຕຍິງເຮົາບໍ່ໄດ້. ຍິງບາງຫັ້ນ ໂອ້ຍ ເຫັນແລ້ວ ຫັ້ນເດ້ ຫັ້ນນົກຫະ. ແມ່ນ ມັນບໍ່ແມ່ນນົກກະແທດອັນນີ້. ນົກຫຍັງ? ບໍ່ແມ່ນ ຈັກນົກຫຍັງລະ. ຮຽບຮ້ອຍທຸກຄົນເອີຍ ເພິ່ນຍິງໄດ້ອາຫານເຊົ້າແລ້ວເດ້ຫະ. ໄປ ປັນຈັ່ງໃດ ບໍ່ໄປນຳບໍ່ພູຫະ? ໂອ້ຍ ຍັງຄາວຽກຢູ່. ໃສມືຫັ້ນ ໃສ ໃສ? ຂ້ອຍເບິ່ງໃນມືເຈົ້ານີ້ບໍ່ແມ່ນໄມ້ບາດນີ້. ອີຫຍັງສະບາດ? ພິສູດເບິ່ງນີ້ເມຍພັນ. ເມຍພັນ. ບໍ່ຟັງຄວາມລູກຄວາມເມຍແລ້ວວ່າຊັ້ນແລ້ວ ແມ່ນບໍ່ສາວຕ້ອຍ? ໂອ້ຍ ໝູ່ພັນ ໝູ່ບໍ່ພັນໜີດອກ ໝູ່ບໍ່ພັນດອກ. ພັນຢູ່ໃສສະ? ໝູ່ພັນ ໝູ່ພັນຄໍພຸ້ນແຫຼ້ວ. ຕົກລົງບໍ່ຂຶ້ນນຳເນາະ? ໂອ້ຍ ຍັງຢູ່. ຄິດວ່າຍັງຈັກເດືອນ? ຮອດບໍ່ເດືອນ? ອີກປະມານອາທິດໜຶ່ງ. ຂຶ້ນກ່ອນເດີຊັ້ນເດີ. ຂຶ້ນກ່ອນ. ຊິຂຶ້ນກ່ອນທຸກຄົນເອີຍ. ວ່າໃຫ້ທີມງານຂຶ້ນກ່ອນ. ຢ້ານໝູມັນຖືກກັບດັກ ຢ້ານມັນເນົ່າຄືພານທອງຫັ້ນ ບໍ່ໄດ້ໃດ໋. ພານທອງກໍຍັງຖືກເກືອບເນົ່າໄດ໋ຫະ. ຄັນວ່າຂຶ້ນພ້ອມຂ້ອຍນີ້ເນົ່າ. ມັນຖືກແລ້ວ. ຂອງຂ້ອຍຫະ? ກັບດັກເຈົ້າຫັ້ນຖືກແລ້ວ ບໍ່ເຊື່ອໃຫ້ເຕະປາກຂ້ອຍນີ້ ໄປເອົາໂລດໝູຫັ້ນ. ເອີຍ ໄປໂລດ ໄປຫັ້ນໂລດ ເຜີໆເນົ່າຊ້ຳໝູເຈົ້າ. ແມ່ນບໍ່ກວ່າ? ອີ່ຫຼີ. ໄປໆໆ ບາດນີ້ພານຕ້ອມກະກຽມ ພານຕ້ອມມາດຳໄຮ່ດຳນາຊ່ວຍເພິ່ນກະສຳເລັດເສັດສິ້ນທຸກຄົນເອີຍ. ບ່າວສັນຍາກໍມາສ່ຳທ້າຍນະ ມາກໍຍັງສອງໄຮ່ນ້ອຍ ກໍພໍດີແລ້ວ. ບາດນີ້ກໍຊິໄດ້ກັບກັບພານຕ້ອມ ແລ້ວກໍພານເຕືອນ. ສ່ວນພານຮຽງນີ້ເພິ່ນຍັງຄາພາລະກິດຫວ່ານຜຸຍທຸກຄົນເອີຍ ຫວ່ານຜຸຍໃສ່ນາ ເພິ່ນວ່າຍັງອີກອາທິດໜຶ່ງຈັ່ງຊິໄດ້ຂຶ້ນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ. ໂອເຄທຸກຄົນ ພໍ້ກັນ EP ໜ້າ.